ມາພີ່ນ້ອງ ຢູ່ຫ້ອງຄືເກົ່າເນາະພີ່ນ້ອງເນາະ. ກະໄດ້ເຫັນໜ້າຄຳຫວານເນາະ FC ກໍວ່າບໍ່ຄ່ອຍໄດ້ເຫັນໜ້າຄຳຫວານອອກກ້ອງເນາະພີ່ນ້ອງເນາະ. ຢູ່ຫ້ອງຄືເກົ່າເນາະພີ່ນ້ອງເນາະ. ກ່ອນອື່ນເນາະ ກໍຕ້ອງກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຄຳຫວານ Channel ເດີພີ່ນ້ອງເດີ. ຄລິບນີ້ຄຳຫວານກໍມາຂອບບຸນຂອບຄຸນພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາກົດຕິດຕາມຊ່ອງຢູທູບຄຳຫວານ ເບິ່ງຄລິບໃຫ້ຄຳຫວານຕັ້ງແຕ່ຕົ້ນຈົນຈົບ ແລ້ວກະບໍ່ຂ້າມໂຄສະນາເດີພີ່ນ້ອງເດີ. ຕອນນີ້ກະພໍ່ແມ່ພີ່ນ້ອງ ຫຼືວ່າ FC ກັນເບິດສູ່ຜູ້ສູ່ຄົນເນາະ ມາກົດຕິດຕາມຊ່ອງຢູທູບຄຳຫວານ ກ້າວເຂົ້າສູ່ພັນກວ່າແລ້ວເນາະພີ່ນ້ອງເນາະ. ທະຍອຍກັນເຂົ້າມາກົດຕິດຕາມເລື້ອຍໆເນາະພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງເຮົາເດີ ໃຜບໍ່ທັນໄດ້ກົດຕິດຕາມເນາະ ກົດຕິດຕາມໄວ້ເນາະ ກົດໄລ ກົດແຊ ຄອມເມັນກັນເຂົ້າມາເນາະພີ່ນ້ອງເນາະ. ຖ້າກົດໄລມັນກະເປັນການອັນກໍລິທຶມເນາະພີ່ນ້ອງເນາະ ເປັນການມອງເຫັນເປີດອອກໄປເນາະພີ່ນ້ອງເນາະ. ກົດໄລຫຼາຍໆເນາະພີ່ນ້ອງ ເພື່ອຄົນອື່ນຊິໄດ້ເຫັນນຳເນາະ. ຖ້າວ່າຄຳຫວານໄດ້ລົງຄລິບໄປເນາະ ພໍ່ແມ່ພີ່ນ້ອງເຮົາກົດໄລຫຼາຍໆ ເຂົາກໍຊິເຫັນຫຼາຍຄົນເນາະ ຫຼາຍຄົນເນາະພີ່ນ້ອງເນາະ. ກະຂອບບຸນຂອບຄຸນພໍ່ແມ່ພີ່ນ້ອງອີກຄັ້ງເນາະ ທີ່ເຂົ້າມາກົດຕິດຕາມຊ່ອງຢູທູບຄຳຫວານເນາະ. ຖ້າບໍ່ມີພໍ່ແມ່ພີ່ນ້ອງເຂົ້າມາກົດຕິດຕາມຊ່ອງຢູທູບຄຳຫວານເນາະ ກະຊິບໍ່ມີຄຳຫວານໃນມື້ນີ້ເນາະພີ່ນ້ອງເນາະ. ເພາະວ່າມີພໍ່ແມ່ພີ່ນ້ອງເຮົາ ຫຼືວ່າ FC ກັນເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາກົດຕິດຕາມຊ່ອງຢູທູບຄຳຫວານ ແລ້ວກະເບິ່ງຄລິບໃຫ້ຄຳຫວານເນາະ. ຄຳຫວານກະໄປຖ່າຍບັນຍາກາດຕອນອອກໄປຂ້າງນອກ ແລ້ວກະໄປທຳບຸນ ໄປເລາະຕະຫຼາດເນາະພີ່ນ້ອງເນາະ. ຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາເບິ່ງສິ່ງທີ່ໜ້າສົນໃຈຢູ່ໃນປະເທດໄທເນາະພີ່ນ້ອງເນາະ ການໃຊ້ຊີວິດໃນປະເທດໄທ. ຄຳຫວານກະບໍ່ຄ່ອຍໄດ້ລົງຄລິບບ່ອຍເດີພີ່ນ້ອງເດີ ປະມານວັນສອງວັນເນາະ ລົງຄລິບໃຫ້ພໍ່ແມ່ພີ່ນ້ອງເຮົາເບິ່ງເນາະ ເພາະວ່າບໍ່ມີເວລາເນາະ ເຮົາກໍຕ້ອງເຮັດງານໄປນຳເນາະ ແລ້ວກໍຖ່າຍຄລິບໄປນຳ. ຝາກພໍ່ແມ່ພີ່ນ້ອງເຮົາເນາະ ເປັນກຳລັງໃຈ ແລ້ວກໍເບິ່ງຄລິບໃຫ້ຄຳຫວານແດ່ເດີພີ່ນ້ອງເດີ. ຄຳຫວານກະສ້າງຊ່ອງຢູທູບຂຶ້ນມາເນາະ ເພື່ອໃຫ້ເປັນຊ່ອງຂອງຕົວເອງ ແລ້ວກະຫາລາຍໄດ້ອີກຊ່ອງທາງເນາະພີ່ນ້ອງເນາະ. ເຮົາກໍທຳງານໄປ ແລ້ວກະເຮັດຢູທູບໄປເນາະພີ່ນ້ອງເນາະ ຄວບຄູ່ກັນໄປ ເພື່ອມີລາຍໄດ້ເສີມມາລ້ຽງຄອບຄົວເນາະພີ່ນ້ອງເນາະ. ຄຳຫວານກະພະຍາຍາມຕັ້ງໃຈທຳເນາະພີ່ນ້ອງເນາະ ເພື່ອຢາກມີຊ່ອງຢູທູບຂອງຕົວເອງເດີພີ່ນ້ອງເດີ. ຖ້າວ່າພໍ່ແມ່ພີ່ນ້ອງເຮົາຜ່ານມາເຫັນຄລິບນີ້ເນາະ ບໍ່ທັນໄດ້ກົດຕິດຕາມກໍຝາກເດີພີ່ນ້ອງເດີ ກົດຕິດຕາມໄວ້ເນາະ ກົດກະດິ່ງແຈ້ງເຕືອນ ເພື່ອຄຳຫວານໄດ້ອັບເດດຄລິບໃໝ່ໆລົງໄປເນາະພີ່ນ້ອງເນາະ. ຖ້າວ່າກົດກະດິ່ງໄວ້ເນາະ ຄຳຫວານລົງຄລິບໄປກະຊິໄປແຈ້ງເຕືອນໃນໂທລະສັບຂອງພໍ່ແມ່ພີ່ນ້ອງເຮົາເນາະ. ກະຄຳຫວານກະບໍ່ມີຫຍັງຫຼາຍເນາະ ຄລິບນີ້ກະມາຂອບບຸນຂອບຄຸນພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ທີ່ເຂົ້າມາຮັບຊົມ ກົດຕິດຕາມຊ່ອງຢູທູບຄຳຫວານ ເບິ່ງຄລິບໃຫ້ຄຳຫວານເນາະພີ່ນ້ອງເນາະ. ຄຳຫວານກະຊິພະຍາຍາມທຳໃຫ້ດີທີ່ສຸດເນາະພີ່ນ້ອງເນາະ ເພື່ອພໍ່ແມ່ພີ່ນ້ອງເຮົາໄດ້ເບິ່ງຄລິບຄຳຫວານເນາະ. ຄຳຫວານກໍໄປຍ່າງໃນຕະຫຼາດ ຫຼືວ່າໄປເລາະທຳບຸນເນາະພີ່ນ້ອງເນາະ ຫຼືວ່າໄປເດີນຫ້າງ ເຮົາບາງທີກໍຊິຍ່າງເນາະ ເຮົາກໍບໍ່ໄດ້ໃສ່ໄມ້ກັນສັ່ນເນາະພີ່ນ້ອງເນາະ ພາບກໍອາດຊິບໍ່ນິ່ງ ກໍເວລາເຮົາເວົ້າກໍບໍ່ໄດ້ເວົ້າແຮງປານໃດເນາະພີ່ນ້ອງເນາະ. ຖ້າວ່າເຮົາຊິເວົ້າແຮງກໍລົບກວນພໍ່ແມ່ພີ່ນ້ອງເພິ່ນມາເລາະຊື້ຂອງ ຫຼືວ່າພະນັກງານເນາະພີ່ນ້ອງ. ຖ້າວ່າໄປໃນວັດເນາະ ກະຄົນມັນຫຼາຍເນາະພີ່ນ້ອງເນາະ ກະຊິໄດ້ຍິນສຽງຄຳຫວານເວົ້າຄ່ອຍເປັນບາງຊ່ວງບາງຕອນ ກະເວົ້າແຮງແດ່ເນາະ. ຄຳຫວານກະເວົ້າແຮງກະເກງໃຈພໍ່ແມ່ພີ່ນ້ອງເຮົາເນາະ ເພາະວ່າເພິ່ນຍ່າງເລາະຢູ່ ຢູ່ໃນຕະຫຼາດ ຫຼືວ່າເລາະຢູ່ໃນວັດ ຫຼືວ່າເລາະຢູ່ໃນຫ້າງເນາະ ພີ່ນ້ອງເນາະ. ຄລິບນີ້ຄຳຫວາດກະມາຂອບບຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ຖ້າຄຳຫວາດທຳຜິດພາດ ແຕ່ລະຄລິບອອກມາບໍ່ດີບໍ່ງາມເນາະ ກະຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ເມັ້ນເຂົ້າມາເນາະ ຕິເຕືອນຄຳຫວາດໄດ້ເດີ ພີ່ນ້ອງເດີ. ແຕ່ວ່າເຕືອນເຂົ້າມາແບບສຸພາບແດ່ເດີ ພີ່ນ້ອງເດີ. ຄຳຫວາດກະຊິເອົາໄປແກ້ໄຂເນາະ ພີ່ນ້ອງເນາະ. ຖ້າຜິດພາດຫຍັງແດ່ກະຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ຄຳຫວາດກະຖ່າຍຄລິບເນາະ ຝາກພໍ່ແມ່ພີ່ນ້ອງເຮົາເນາະ ໃຜຜ່ານມາເຫັນຄລິບນີ້ແລ້ວກໍຢ່າລືມເນາະ ກົດຕິດຕາມໄວ້ ເພື່ອຄຳຫວາດໄດ້ອັບເດດຄລິບໃໝ່ໆໃຫ້ພໍ່ແມ່ພີ່ນ້ອງເຮົາເບິ່ງເດີ ພີ່ນ້ອງເດີ. ຄຳຫວາດກະບໍ່ມີຫຍັງຊິຕອບແທນພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ມີແຕ່ 10 ນິ້ວເນາະ ຊິກາບອວຍພອນອວຍໄຊໃຫ້ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາກົດຕິດຕາມເດີ ພີ່ນ້ອງເອີຍ. ຂໍໃຫ້ພໍ່ແມ່ພີ່ນ້ອງເຮົາເນາະ ເບິ່ງຄລິບຄຳຫວາດມີແຕ່ຄວາມສຸກກາຍສະບາຍໃຈ. ຂໍໃຫ້ພໍ່ແມ່ພີ່ນ້ອງເຮົາເນາະ ມີສຸຂະພາບເຂັ້ມແຂງ ຮ່າງກາຍແຂງແຮງ ຕະຫຼອດປີຕະຫຼອດໄປ ຢ່າເຈັບຢ່າຈົນເດີ ພີ່ນ້ອງເດີ. ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເນາະ ພີ່ນ້ອງເນາະ. ຄຳຫວາດກໍຊິໄດ້ຈົບຄລິບໄປກ່ອນແລ້ວ ກໍຊິກາບຄຳວ່າສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ.